ອັນຕະລາຍເລີຍ. ໂອ້ ອັນຕະລາຍມາກນະ. ອັນຕະລາຍ. ໄລ່ຊວນຄືນຊ້ຳ ໂອ້ ນີ້ ເອົາມາ ເອົາແມ່ ເອົາມາ ເອົາແມ່. ສະບາຍດີທຸກຄົນເນາະ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງໄວລຸ້ນສາຍລ່າ. ມື້ນີ້ເຮົາກະອອກປ່າມາໄລ່ໂຕເໝັນເນາະ ເຊິ່ງກະມື້ນີ້ເຮົາໄປແຕ່ສອງຄົນເນາະ ເພາະວ່າບໍ່ໄດ້ຊວນຫຼາຍຄົນໄປ ເອົາສະເພາະແບບອັນນ່າ ໂຕເດັດໆເລີຍ ເອົາລຸ້ນພະເອກໄປ. ດຽວນີ້ແມ່ນເຂົ້າຮູແລ້ວ ໝາກຳລັງເຂົ້ານີ້ ຄືວ່າໝາເຂົ້າຮູຫັ້ນສອງໂຕ ໂຕທີສາມທີສີ່ທີ່ເຝົ້າຢູ່ນອກ. ດຽວນີ້ຫົວໜ້າເຈົ້າຂອງ ຫົວໜ້າທີມກຳລັງສານໄຊ ໂອ້ຍ ບໍ່ທຳມະດາເດ້ ໄຊນີ້ເອົາເຮັດແບບປະຖົມປະຖານຊົ່ວຄາວ ວ່ານັ່ງເຝົ້າເດ້. ເອົາ ໝາໂຕນີ້ເຂົ້າໄປແລ້ວ ມີບັກກິດ ເອົາໄປມື້ນີ້ບັກກິດ ອີວອກ ກອກ ແລ້ວກະອີມົນ. ຈັ່ງໃດມື້ນີ້ມາເນາະ ຊິມາຢູ່ບໍ່? ເອີ ແນ່ນອນແລ້ວ. ຊິໄດ້ກິນເຫຼົ້າຂາວ. ເອີ ແລ້ວຂັ້ນຕອນຕໍ່ໄປເປັນແນວໃດ ຊິຖ່າຍຕື່ມໃຫ້ເບິ່ງ. ມີແຕ່ມາລຸ້ນນຳກັນເນາະ. ມາລຸ້ນນຳກັນວ່າໂຕນ້ອຍຫຼືວ່າໂຕໃຫຍ່ ຈະມີລູກມັນບໍ່ ຫຼືວ່າບໍ່ມີ. ບາງເທື່ອອາດຈະແມ່ນອັນນ່າ ເໝັນແມ່ຮ້າງ. ນີ້ໄດ້ແລ້ວເດີ. ໂອ້ ອັນຕະລາຍເລີຍ. ໂອ້ ອັນຕະລາຍມາກນະ. ອັນຕະລາຍ. ໄລ່ຊວນຄືນຊ້ຳ ໂອ້ ນີ້ ເອົາມາ ເອົາແມ່ ເອົາມາ ເອົາແມ່. ຍິງເນາະ. ອໍ ໂທ້ ໂຕນີ້ຖືວ່າເປັນໂຕທັອບເນາະ ຫົວໜ້າທີມ ຫົວໜ້າຝູງ ອອກມາກະຖືວ່າສວຍອົງຄະເລີຍ. ປ້າ ອັນຕະລາຍ ເອົາອອກໃຫ້ມັນເລີຍ. ແຕ່ວ່າເລື່ອງນີ້ຊິວໆເນາະຫົວໜ້າ. ອັນຕະລາຍ ອັນຕະລາຍ. ໂອ້ຍ ສຸດຍອດ. ອັນນີ້ກະ ເບິ່ງແມ່ນໂຕເໝັນຫັ້ນແຫຼະ. ອັນນີ້ກະເໝັນເນາະ ຄົນຫຼັງກະບໍ່ມີເບິດ ໝາກັດນະ. ອັນຕະລາຍ ລົກຄົນມັນອອກ ຍັງບໍ່? ໝົດແລ້ວ. ໝົດແລ້ວ. ເອີ ຄືມາກິນແມ ຄືມັນຮູ້ລົດຊາດ. ເອີ ຄືມັນນ້ອຍແມ. ເອົາ ກິນ ຈື່ ກິນໄດ້ຢູ່. ເອົາ ສ່ຳນັ້ນ ເອີ ຈະເບິ່ງແມ່ ເຂົ້າພີ້. ແຕ່ວ່າຕອນນີ້ເຮົາກະໄດ້ອັນນ່າ ເຮັດພາລະກິດຮູທີສອງສຳເລັດ ແຕ່ວ່າຮູທີໜຶ່ງທີ່ວ່າເຮົາອັດປາຢູ່ທາງສຳເລັດແລ້ວ. ວ່າຈັ່ງໃດ ສາຍລ່າ? ເອີ ດີເຈີວະ ຫຼືວ່າເສຍເຈີ? ມື້ນີ້ນະ. ອັນນີ້ກະເປັນເນາະ. ຖືວ່າເປັນຜົນງານແລກ ຜົນງານແລກຕ້ອນຮັບອັນນ່າ ສົງການເນາະ. ແບບ ຖືວ່າຫຼັງຈາກທີ່ວ່າເຮົາສຳເລັດພາລະກິດໂຕນີ້ໄປແລ້ວ ເຮົາຈະໄປສືບຕໍ່. ຍັງເຂັມໜຶ່ງອີກຢູ່ຂ້າອັນນ່າ ແມ່ ໄປເອົາໄປ. ມັນເປັນບ້າ. ໂອ້ ອັນຕະລາຍ ອັນຕະລາຍ. ນີ້ຫົວໜ້າທີມມັນບາດເຈັບ ດຽວເຮົາຊິເອົາ. ອໍ ໂທ້ ເບິ່ງແມ. ເຂັມເຍອະໆ ລ້ວນ ໆ. ອັນຕະລາຍ. ປັກເສື້ອອັນນ່າ ທ່າອັນນ່າ ຫົວໜ້າທີມເລີຍ ຫົວໜ້າທີມ ຫົວໜ້າຝູງ ເພາະວ່າເປັນໂຕທັອບຢູ່ໃນຝູງ ເກັ່ງທີ່ສຸດ ເພາະວ່າໄວ້ໃຈມັນ. ຈັດການລະກຽມ ຈັດການມ້ຽນໄປຕໍ່ຮູທີສອງ ແລະ ຮູທີສາມ ມີລຸ້ນຮູທີສາມ ບໍ່ແລ່ນເປ ເພາະວ່າມາແຕ່ສອງຄົນ ເອົາສອງໂຕໄປກ່ອນ.